ສັ່ງຕົງມາຈາກເມືອງເຊໂປນນີ້ເນາະ. ສະບາຍດີ ສະບາຍດີ. ເຈົ້າ ສະບາຍດີເຈົ້າ. ເຮົາໂບກທາງດ້ານນອກບໍ່ໄດ້ ເນື່ອງຈາກວ່າຝົນຟ້າບໍ່ເປັນໃຈເນາະ ຝົນຕົກຕະຫຼອດເລີຍ. ງາມເດ້ພີ່ນ້ອງເນາະ ມື້ນີ້ເນາະ. ໂອ້ ຈັ່ງຊີ້ແມ່ ນີ້ ອຸ້ຍ ເອີ້ນວ່າຊ່າງຂອງແທ້. ບອກເບີໂທເລີຍເດີ. ທັກທາຍສະບາຍດີທ່ານຜູ້ຊົມ ບັນຍາກາດຍາມຕອນ 11 ໂມງທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ ບ່າວຕຸກຈະມາອັບເດດບ້ານຂອງສາມສາວ ຫຼັງຈາກທີ່ວ່າຝົນຕົກ ຟ້າຄະນອງເນາະ ຫຼືວ່າມີນ້ຳຖ້ວມເປັນໃດ ເມືອງນອງກໍນ້ຳຖ້ວມສາມຈຸດສີ່ຈຸດ ຫຼາຍໆມື້ທີ່ຜ່ານມາເນາະ. ສຳລັບມື້ວານມາຫາມື້ນີ້ ຝົນກໍໄດ້ຢຸດຕົກ ມື້ນີ້ກໍໄດ້ເຫັນແສງແດດໜ້ອຍໜຶ່ງ ແຕ່ກໍຍັງມີເມກປົກຄຸມຢູ່ໃນທ້ອງຟ້າຢູ່. ສຳລັບມື້ນີ້ຈະມາອັບເດດບ້ານສາມສາວເນາະ ຫຼັງຈາກທີ່ວ່າທາງເຮົາສາບຝາຜະໜັງ ຫຼືວ່າໂບກຝາຜະໜັງທາງດ້ານນອກບໍ່ໄດ້ ມື້ນີ້ພິເສດເຮົາໄດ້ເອົາທີມງານຊ່າງໄຟຟ້າ ເພື່ອຈະມາຕໍ່ໄຟ ຫຼືວ່າເດີນລະບົບໄຟເຂົ້າໃຫ້ບ້ານສາມໃບເຖົາແຫ່ງເມືອງຕະໂອ້ຍເຮົາມື້ນີ້ເນາະ. ນີ້ເດີນທາງມານຳກັນກັບທີມງານຊ່າງອຸ້ມ ເຮົາກໍໄດ້ຊື້ເຄື່ອງຂອງມາຫຼາຍຢ່າງເນາະ. ນີ້ພໍ່ເຖົ້າເພິ່ນກໍເດີນທາງເມືອນຳ ມື້ນີ້ກໍໄດ້ໃຫ້ພໍ່ເຖົ້າເພິ່ນດັງໄຟ ເພື່ອຈະ ອັນນີ້ມີທີມງານມາພ້ອມນີ້ ນີ້ເນາະ. ອັນນີ້ຄູຝຶກ ອັນນີ້ເນາະ ພຸ້ນ ຄູຝຶກເອີຍ ເອົາໜໍ່ໄມ້ພຸ້ນມາປອກ ໃສ່ຄູຝຶກກ່ອນ ນີ້ເນາະ. ອັນນີ້ຈະສັ່ງຕົງມາຈາກເມືອງເຊໂປນນີ້ເນາະ. ສະບາຍດີ ສະບາຍດີ. ເຈົ້າ ສະບາຍດີເຈົ້າ. ນີ້ພີ່ນ້ອງ ມີເບີຈະບອກຕິດຕໍ່ ອັນນີ້ ອັນນັ້ນບໍ່ນີ້ ອັນນີ້ກໍເຄື່ອງອຸປະກອນຄືກັນບໍ່? ແມ່ນໆ ບໍ່ແມ່ນຕິ ໝາກແງວ ນີ້ພີ່ນ້ອງ ອຸປະກອນໃນການເຮັດວຽກເຮັດງານຂອງຊ່າງທີ່ເພິ່ນເດີນທາງມາເນາະ ຖືວ່າໄວ້ວາງໃຈນ້ອງຊາຍເພິ່ນ. ອັນນີ້ເປັນນ້ອງຊາຍຮັກແພງກັນ ຢູ່ເມືອງເຊໂປນ ເພິ່ນກໍເຮັດວຽກທາງລັດຖະການຄືກັນ ແຕ່ວ່າວັນເສົາວັນອາທິດເພິ່ນຈະມາຮັບຈັອບ ເພື່ອວ່າຈະໄດ້ໄປມີເງິນໄປລ້ຽງຜູ້ສາວນ້ອຍນະ. ໂອ້ ອັນນີ້ຫຍອກກັນ ຫຍອກກັນເນາະ ຍັງໂສດຢູ່ເດີນີ້ເດີເນາະ. ຮ້ອງໃຊ້ເພິ່ນໄດ້ເນາະ ວ່ອງໄວບໍລິການເດ້ນີ້ ຍອມຮັບມາດຕະຖານໃນການເຮັດການສ້າງເພິ່ນເນາະ. ນີ້ເພິ່ນກໍຊິມາເດີນລະບົບໄຟ ເຮົາກໍໄດ້ຊື້ໄຟ ຊື້ກະດານໄຟເນາະ. ນີ້ແຫຼະ ຫຼາຍໆຫ້ອງທີ່ເຮົາຈະມາເດີນທາງດ້ານໃນມື້ນີ້ເນາະ. ດຽວຊິໃຫ້ທີມງານຊ່າງເຮົາເຮັດລະອຽດ. ອັນນີ້ເຮົາເອົາ ອັນນີ້ກໍນ້ອງຊາຍຄືກັນເນາະ ເອົາມາເປັນພໍ່ຄົວນີ້ເນາະ ເປັນພໍ່ຄົວມື້ນີ້ວັນ ໜໍ່ໄມ້ ວັນອາທິດມື້ນີ້ເນາະ. ອັນນີ້ຄືໜໍ່ໄມ້ຫຍັງອັນນີ້? ລ້ຽງນ້ອງບໍ່? ໂອ້ ລ້ຽງເອື້ອຍບໍ່ໄດ້ແລ້ວເນາະ ມີແຕ່ລ້ຽງນ້ອງແລ້ວເນາະ. ນ້ອງກໍໄດ້ ເອື້ອຍກໍໄດ້ ບໍ່? ໜໍ່ໄມ້ລ້ຽງເອື້ອຍບໍ່ມີບໍ່? ມີແຕ່ໜໍ່ໄມ້ລ້ຽງນ້ອງບໍ່? ເທົ່າໃດນະ? ຮະ? ເທົ່າໃດນັ້ນນະ? ອັນໃດ? ໜໍ່ໄມ້ນະ? 40 ພັນ. ໂອ້ 40 ພໍກິນຢູ່ຊັ້ນນະ. ເອົາ ກໍມີແຕ່ໃຫ້ທີມງານຊ່າງເພິ່ນ ຊ່າງໄຟເຮົາແຕ້ມ ຫຼືວ່າວາງແຜນກ່ອນເນາະ ໃຫ້ເພິ່ນເຄມກ່ອນ. ນີ້ແຫຼະ ກໍຊິມີຢູ່ສອງຫ້ອງພີ່ນ້ອງ ຫ້ອງນອນເນາະ ກໍຊິໄດ້ໃຊ້ຄືກັນ ຫ້ອງນອນ ແລ້ວກໍຫ້ອງນອນຕົວນີ້ເນາະ ນີ້ກໍຊິໃຊ້ຄືກັນ ສອງຫ້ອງນອນ ແລ້ວກໍຫ້ອງຄົວນີ້ກໍໄດ້ໃຊ້ເນາະ ຫ້ອງຄົວນີ້ກໍໄດ້ໃຊ້ຄືກັນເດ້ພີ່ນ້ອງ. ນີ້ທາງດ້ານຫ້ອງຄົວ ສາມສາວບໍ່ມາເນາະ ສາມສາວເພິ່ນບໍ່ໄດ້ມາ. ນີ້ແຫຼະ ຫ້ອງຄົວກໍຊິປະມານນີ້ພີ່ນ້ອງ ຖືວ່າ ນີ້ລະບົບເຕົາເພິ່ນເນາະ ນີ້ເຕົາເພິ່ນເອົາອອກເລີຍເດີພີ່ນ້ອງ ນີ້ ນີ້ເນາະ ເອົາເຕົາສະຫຼຸບໃສ່ນີ້ໄດ້ເລີຍ ເຕົານະພໍດີງາມ ພໍດີຄັກເລີຍເນາະ ບໍ່ແມ່ນໄວ້ວ່າຊິອັນ ບໍ່ໃຫ້ມັນເປັນວ່າງຈັ່ງຊີ້ນະ ກໍວ່າງໝົດ. ອັນນີ້ຫ້ອງນ້ຳ ລະບົບຫ້ອງນ້ຳກໍຊິມືດແດ່ໜ້ອຍໜຶ່ງພີ່ນ້ອງ ແຕ່ວ່າກວ້າງເດ້ລະເນາະ ກວ້າງເລີຍ ຫ້ອງນ້ຳກວ້າງຂວາງ ກວ້າງຂວາງດີ ແຕ່ວ່າຊິມືດໜ້ອຍໜຶ່ງ. ນີ້ ໄອ້ຊ່າງເພິ່ນກຳລັງວາງໝາກວາງເກມກ່ອນ. ເອົ້າ ໃນລະຫວ່າງນີ້ເຮົາກໍຊິພາທ່ານຜູ້ຊົມໄປອັບເດດບ້ານຂອງສາມສາວເພິ່ນທາງດ້ານນອກ ເພາະວ່າສາມມື້ສີ່ມື້ທີ່ຜ່ານມາແມ່ນເຮົາໂບກທາງດ້ານນອກບໍ່ໄດ້ ເນື່ອງຈາກວ່າຝົນຟ້າບໍ່ເປັນໃຈເນາະ ຝົນຕົກຕະຫຼອດເລີຍ ເຮັດໃຫ້ທີມງານຊ່າງເຮົານີ້ລຳບາກໃນການເຮັດວຽກເຮັດງານນີ້. ມື້ນີ້ແມ່ນຊ່າງເຮົາກຳລັງ ໂບກທາງດ້ານນອກ. ນີ້ ໂອ້ ເຂົ້າຮູບເຂົ້າຮ່າງແລ້ວເນາະ ຊ່າງຕາເພິ່ນກຳລັງຂັດ. ວ້າວ ບາດນີ້ເນາະ ຂັດທາງດ້ານນອກ ໂບກທາງດ້ານນອກ ມັນກໍເຂົ້າທີ່ເຂົ້າທາງເລີຍເດ້ບາດນີ້ເນາະ. ຖືວ່າງາມເດ້ພີ່ນ້ອງເນາະ ບາດນີ້ເນາະ. ໂອ້ ຈັ່ງຊີ້ແມ່ ຈັ່ງຊີ້ແມ່ ເຂົາຈະເອີ້ນວ່າບ້ານສາມສາວແຫ່ງເມືອງຕາໂອຍພີ່ນ້ອງ. ຜູ້ ມາເບິ່ງທາງຂ້າງເຂົ້າທ່າເລີຍ ທໍ່ແຕ່ວ່າເຮົາຍັງບໍ່ທັນໄດ້ທາສີ ແຕ່ເລື່ອງສີນີ້ເຮົາຊິໄດ້ອະທິບາຍໜ້ອຍໜຶ່ງເນາະທ່ານຜູ້ຊົມ. ເລື່ອງລະບົບສີນີ້ ສີນີ້ຍັງຢູ່ ແຕ່ວ່າທີມງານຊ່າງເຮົາກໍຖືວ່າເດີນລະບົບໄຟ ແລ້ວກະເຮັດສາບໂບກທາງດ້ານນອກນີ້ແລ້ວ ເສັດສິ້ນເປັນທີ່ຮຽບຮ້ອຍ. ບາງທີທີມງານຊ່າງນີ້ກໍເພິ່ນກໍອາດຊິໄດ້ເດີນທາງກັບກ່ອນ ເພາະວ່າເພິ່ນມີວຽກມີງານ. ແຕ່ເລື່ອງສີຫ້ອງຄົວເນາະ ຫ້ອງນ້ຳນີ້ ບາງທີນີ້ບ່າວຕຸກຊິເປັນຄົນນຳພາສາມສາວເພິ່ນທາ ຫຼືວ່າບ່າວຕຸກນີ້ແຫຼະເປັນຜູ້ທາເນາະ ເພາະວ່າບ່າວຕຸກກໍເຄີຍທາບ້ານພັກ ຫຼືວ່າທາອີ່ຫຍັງຢູ່ ເຄີຍໄປເປັນລູກນ້ອງໝູ່ຢູ່ ຄັນຊິວ່າແລ້ວກໍເຄີຍເປັນກຳມະກອນມາກ່ອນເນາະ. ບາງທີບ່າວຕຸກຊິໄດ້ທາເອງເນາະ ແຕ່ວ່າທີມງານຊ່າງກໍໃຫ້ເດີນທາງກັບກ່ອນ. ແຕ່ຖ້າຈະໃຫ້ຊ່າງທາເລີຍ ມັນຕ້ອງໄດ້ລໍເວລາເປັນອາທິດສອງອາທິດເນາະ ທີມງານຊ່າງເພິ່ນກໍຢູ່ບໍ່ໄດ້ເດ້ເນາະ ກໍຕ້ອງໄດ້ເຂົ້າໃຈນຳກັນ ເພາະວ່າຖ້າເຮົາລັງລໍເວລາເຈັດແປດມື້ ໜຶ່ງ ເລື່ອງອາຫານການກິນເນາະ ມັນກໍຕ້ອງໄດ້ເສຍຄ່າໃຊ້ຈ່າຍໄປອີກເນາະ. ສະນັ້ນທີມງານຊ່າງເຮົາກໍຖືວ່າຕ້ອງໄດ້ເດີນທາງໄປຮັບວຽກຕໍ່ກໍວ່າແມ່ນເນາະ ບ່າວຕຸກອາສາທາເອງເນາະ ເພື່ອເປັນກິດຈະກຳ ແລ້ວກະ FC ກໍໄດ້ເບິ່ງບັນຍາກາດ ຫຼືວ່າໄດ້ເບິ່ງສາມສາວເຮັດວຽກເຮັດງານໄປນຳເນາະ. ນີ້ຊ່າງເພິ່ນກໍເຮັດງາມແລ້ວພີ່ນ້ອງ ນີ້ກົງເຫຼັກໃສ່ທາງດ້ານຫຼັງພ້ອມ ອັບເດດລ່າສຸດ. ອັນນີ້ ອັນມື້ເຊົ້ານີ້ແມ່ນເລີຍແມ່ນບໍ່? ຫາກໍເຮັດໄດ້ມື້ເຊົ້ານີ້ບໍ່? ແມ່ນ. ມື້ວານນີ້ຝົນຕົກຄືເກົ່າແມ່ນບໍ່? ວານນີ້ຝົນຕົກ. ນີ້ພີ່ນ້ອງ ຢູ່ເມືອງນອງນີ້ຝົນບໍ່ຕົກ ມື້ວານນີ້ເລີ່ມຢຸດ ແຕ່ວ່າຢູ່ຕາໂອຍນີ້ແມ່ນຕົກ ຍັງຕົກໜັກຄືເກົ່າມື້ວານນີ້ເນາະ. ແລະມື້ນີ້ຫາກໍເລີ່ມຢຸດຕົກ ຫຼືວ່າເຊົາແລ້ວ ເຊົາມື້ນີ້ເພິ່ນກໍເລີຍໄດ້ໂບກໄດ້ເນາະ. ນີ້ຖືວ່າງາມເດ້ພີ່ນ້ອງ ອັນນີ້ເປັນຊາຍເຊລະນອງເລີຍນີ້ ເຮົາແນມເບິ່ງນີ້ຄັກອີ່ຫຼີເນາະ. ແຕ່ວ່າເຮົາແນມເບິ່ງໄກໆນີ້ກໍຍັງງາມ ແລະເບິ່ງໄກໆແຮງງາມ ເພາະວ່າມັນເປັນຊາຍເມັດນ້ອຍເມັດແລກງາມໆ ແຕ່ວ່າຊ່າງນີ້ເພິ່ນຈັກຊິມັກຫຼືບໍ່ເນາະ ຊາຍເມັດນ້ອຍນີ້. ໂບກຍາກບໍ່ ຊາຍເມັດນ້ອຍນີ້? ຮະ ຊ່າງສຽງ ທຳມະດາເນາະ. ລະບົບຊ່າງແລ້ວບໍ່ຕ້ອງເປັນຫ່ວງພີ່ນ້ອງ. ໂອ້ ຄັກຫຼາຍ ຄັກຫຼາຍ. ນີ້ແຫຼະ ເຮົາກໍຊິໄດ້ເຈາະທໍ່ນ້ຳອອກມານີ້ ແລ້ວກໍເຈາະອັນບ່ອນໃນອີ່ຫຍັງກໍເອີ້ນນະ ວິດນີ້ເນາະ ທໍ່ອາກາດວິດນີ້ເອົາຂຶ້ນສູງໆເນາະ ໃຫ້ມັນດັບກິ່ນດັບຫຍັງຫັ້ນແຫຼະພີ່ນ້ອງ. ກໍຊິໄດ້ເດີນມາເລີຍເນາະ ແລ້ວກໍຊິໄດ້ເອົາແທ່ງຂຶ້ນເນາະ ຕ້ອງໄດ້ວາງແຜນ. ມື້ນີ້ເອົາຊ່າງໄຟມາ ແລ້ວກໍຕ້ອງໄດ້ເດີນທາງກັບໄປສົ່ງຊ່າງໄຟອີກເດ້ມື້ນີ້. ກັບອີກແລ້ວ. ເອີ ໄດ້ກັບແລ້ວ ໄປສົ່ງຊ່າງໄຟເດ້ ເພາະວ່າມື້ອື່ນເພິ່ນປະຈຳການ. ມື້ນີ້ເຮົາຂໍເພິ່ນມາເດ້ມື້ນີ້ເດ້. ເອີ ມື້ນີ້ວັນອາທິດເດ້ ມື້ອື່ນວັນຈັນເນາະ. ນີ້ແຫຼະພີ່ນ້ອງ ອັບເດດລ່າສຸດບ້ານສາມສາວ. ໂອ້ ງາມຫຼາຍ ງາມຫຼາຍເນາະ ສົມເປັນທີມງານສ້າງຄຸນນະພາບ. ອັນນີ້ທີ່ຈິງນີ້ຊິປິດຈັອບແຕ່ດົນແລ້ວເດ້ພີ່ນ້ອງ ແຕ່ສາມສີ່ມື້ພຸ້ນແຫຼະ ແຕ່ວ່າຄາກໍຄາຍ້ອນວ່າຝົນພີ່ນ້ອງເອີຍ ຝົນຕົກແທ້ວ່າ ເມືອມື້ນັ້ນເມືອແຕ່ 11 ໂມງ 12 ໂມງ ຈົນຮອດ 8 9 ໂມງກາງຄືນຈຶ່ງຮອດເຮືອນພີ່ນ້ອງ ເນື່ອງຈາກວ່ານ້ຳຖ້ວມສາມບ່ອນສີ່ບ່ອນເນາະ ສາມຈຸດສີ່ຈຸດ ລົດບັນທຸກກໍໄປບໍ່ໄດ້ເນາະ. ຂະໜາດປານນັ້ນກໍຍັງໄດ້ລຸຍໄປ ນ້ຳເຕັມຝາກະໂປງເລີຍເດ້ ບັນທຸກລຸຍໄປເນາະ. ນີ້ແຫຼະດ້ານນອກຖືວ່າເສັດສິ້ນແລ້ວພີ່ນ້ອງ ຖືວ່າມີແຕ່ເພິ່ນເກັບລາຍລະອຽດແລ້ວກໍຂັດເນາະ ທາງດ້ານລຸ່ມດ້ານເທິງ. ໂອ້ ໂທ້ ຄັກຫຼາຍ ຄັກຫຼາຍ ອັບເດດລ່າສຸດເນາະ ປະມານນີ້. ມື້ນີ້ບ່າວຕຸກບໍ່ໄດ້ເປັນກຸກເນາະ ມີເຊຟພິເສດມາຈາກເມືອງນອງເນາະ ແຕ່ຄົນນະຄົນເຊໂປນ ເພິ່ນຢູ່ເຊໂປນ ວ່າຊິໄປເຄມນັກກິລາເດ້ ນັກກິລາບໍ່? ແຕ່ວ່າເຈີອັນບ່າວຕຸກ ໂອ້ໂຫ ຍອງບໍ່ໄດ້ເດ້ນີ້ໄດ໋ ຕອນບັກໃຫຍ່ເລີຍ. ເອົາຖິ້ມຊະໂຕນັ້ນ. ນີ້ ເມນູທີ່ທ່ານຜູ້ຊົມຄຸ້ນເຄີຍດີ ນັ້ນກໍຄືແກງໜໍ່ໄມ້ພີ່ນ້ອງ. ມື້ນີ້ແກງໜໍ່ໄມ້ອີກແລ້ວ ໃສ່ກະດູກໝູເດ້ມື້ນີ້ ບໍ່ໄດ້ໃສ່ປາເນາະ ປັນທີມງານສ້າງຄືເກົ່າ. ເມື່ອທຸກຄົນກິນຊ່ວຍ ກິນນຳກັນມັນຈັ່ງແຊບມື້ນີ້. ອັນນີ້ກໍກະດານໃຫຍ່ແມ່ນບໍ່? ແມ່ນ. ເອີ ໂຕນີ້ເປັນກະດານໃຫຍ່ເດ້ພີ່ນ້ອງເນາະ. ຊ່າງເພິ່ນກຳລັງເຄມຢູ່ ກຳລັງເຄມງານ. ດຽວລະບົບຕິດຕັ້ງເຮົາກໍໄດ້ເຫັນໄປນຳກັນນັ້ນລະເນາະ. ເພິ່ນກຳລັງເຮັດນີ້ ຂຶ້ນຫ້າງນີ້ເລີຍ ສະບາຍ. ເນາະ ສາມສາວບໍ່ຢູ່ມື້ນີ້ ສາມສາວເພິ່ນໄປ ໂອ້ ເສຍຫຍ້າຢູ່ສວນພຸ້ນລະພີ່ນ້ອງ ບ່ອນໄປເອົາໝາກໄຟພຸ້ນເນາະ. ຄັກບໍ່? ຈຸດແວ່ເລີຍເດ້ນີ້ເດ້ ກາຍໄປກາຍມາສະບາຍເນາະ. ແລ້ວລະບໍ່ ຊ່າງຕາທາງຫຼັງ? ຍັງ ຍັງ ຍັງບໍ່? ຍັງແຕ່ຂັດແມ່ນບໍ່? ຍັງຂັດ ຍັງບໍ່ທັນແຫ້ງເນາະ ຕ້ອງລໍໃຫ້ມັນແຫ້ງກ່ອນພີ່ນ້ອງນີ້ ແລ້ວກໍຂັດເນາະ ແຫ້ງແລ້ວກໍຕ້ອງໄດ້ຂັດໄດ້ຫຍັງແຫຼະ. ເດ້ ຊ່າງສຽງເພິ່ນກຳລັງຂັດຢູ່. ກໍຊິປະມານນີ້ພີ່ນ້ອງ ອັບເດດລ່າສຸດ ບ້ານນ້ອງໆເພິ່ນກໍໃກ້ແລ້ວ ໃກ້ຈະໄດ້ຢູ່ ໃກ້ຈະໄດ້ເຮືອນງາມແລ້ວເນາະ. ນີ້ເພິ່ນກໍມາເດີນໄຟເດີນຫຍັງໃຫ້ຮຽບຮ້ອຍຄົບຊຸດເນາະ ສະດວກສະບາຍ. ທີມງານເລີ່ມທຳພາລະກິດແລ້ວພີ່ນ້ອງ. ປົກກະຕິນີ້ ຄັນມີ ເຂົາເອີ້ນວ່າຫຍັງເກາະ? ຄັນໄດ. ບໍ່ ຄັນໄດກໍແມ່ນຢູ່ ອີກອັນໜຶ່ງຫັ້ນນະ ໂຕທີ່ວ່າບໍ່ມີຫັ້ນນະ. ລາງ ລາງເນາະ. ຄັນມີລາງຊິງ່າຍແດ່ແມ່ນບໍ່? ໂຕນີ້ເຮົາຕ້ອງໄດ້ໃຊ້ກິບເນາະ ເປັນງານເຊິ່ງຊ່າງເພິ່ນນີ້ບໍ່ຄ່ອຍຖະໜັດປານໃດ ສ່ວນຫຼາຍຈະໃຊ້ລາງເນາະ ມັນຈັ່ງສະບາຍແມ່ນບໍ່? ໂຕນີ້ລຸ້ນນີ້ໃຊ້ກິບເອົາເນາະ. ເອີ ເຮັດດີໆໄດ໋ ເຮັດໃຫ້ເຮືອນຜູ້ສາວໄດ໋. ເອົາແລ້ວ ໂອ້ຍ ຍອງໜ້ອຍດຽວບໍ່ໄດ້. ເອົາຜູ້ສາວຕົກໃຈເລີຍ. ເອີ ຕົກໃຈບໍ່? ບໍ່ ເລື່ອງຜູ້ສາວບໍ່ໄດ້ ບໍ່ໄດ້ເລີຍບໍ່? ໃຈສັ່ນ ໃຈສັ່ນເພິ່ນວ່າ. ອ້າວ ນີ້ລະ ເສຍດາຍແຕ່ວ່າສາມສາວເພິ່ນບໍ່ມາເນາະ. ເອົ້າ ໃນລະຫວ່າງທີ່ລໍຊ່າງເພິ່ນເຮັດວຽກ ເຮົາກໍຊິໄດ້ ນີ້ລະ ລະບົບວຽກເຮົາຄືເກົ່າພີ່ນ້ອງ. ຊ່າງເພິ່ນຢາກກິນ ອັນນີ້ກໍເລີຍເຮັດໃຫ້ເພິ່ນກິນ ແກງໜໍ່ໄມ້ໜໍ່ມັນຄືເກົ່ານີ້ແຫຼະພີ່ນ້ອງ. ຍັງຂົ້ວກະດູກໝູ. ອາຫານທີ່ຄົນລາວມັກພີ່ນ້ອງ ກິນແລ້ວບໍ່ເບື່ອໄດ໋ນີ້ ມັກກິນຕະຫຼອດ ກິນໄດ້ຕະຫຼອດເວລາ ຕົວນີ້ນະ. ຄວັນໆນະພີ່ນ້ອງເນາະ. ເຮົາເຕີມໄມ້ເຂົ້າໄປ ເຕີມເຊື້ອເພີງ. ແມ່ນວ່າແນວໃດ ສ້າງບ້ານເດ້ນີ້. ໃນລະຫວ່າງທີ່ທີມງານຊ່າງເພິ່ນເຮັດວຽກ ໄປຖ້າເນາະ ເຮັດກິນ ເຮັດຢູ່ເຮັດກິນປັນເພິ່ນກິນ ທີມງານກິນຄືເກົ່າ. ອັນນີ້ເຂົາເອີ້ນວ່າຢາກິນເຂົ້າແຊບຊຽງມ້ຽງເນາະ ຕ້ອງສວຍໆແດ່ຈັກໜ້ອຍ ບໍ່ແມ່ນຫຍັງດອກ ເຮັດກິນບໍ່ທັນ ເພື່ອຕົ້ມໜໍ່ໄມ້ໃຫ້ມັນຈືດ. ໂອ້ ເສຍແຕ່ບໍ່ມີອັນນັ້ນພີ່ນ້ອງ ຜັກສະແງງໃສ່. ຢູ່ໃນຄລິບບໍ່? ມັກຢູ່ນີ້ແຫຼະ ດຶງຂຶ້ນ ຂາດພູດລອງບໍ່? ຂາດທີ່ຫ້ອງອາຈານໃຫ້. ເອົາ ຢູ່ເຟສເນາະ ມັນບໍ່ໄດ້ລັອກເລີຍກໍໄດ້. ຄິດຮອດສາມສາວເວລາແກງໜໍ່ໄມ້ເລີຍພີ່ນ້ອງ ເພາະວ່າເພິ່ນມັກກິນເມນູ. ແກງໜໍ່ໄມ້ລ້ຽງນ້ອງພີ່ນ້ອງ ມື້ໜ້າຊິແກງໜໍ່ໄມ້ລ້ຽງເອື້ອຍໃຫ້ເພິ່ນກິນ ມື້ນີ້ລ້ຽງນ້ອງກ່ອນ. ແມ່ນບໍ່? ຄົນບໍ່ຮູ້ວ່າທຸກນີ້ລາວເວົ້າຜູ້ດຽວ ເວົ້າກັບກ້ອງ. ລົມກັບ FC ຢູ່ ພີ່ນ້ອງ ພີ່ນ້ອງກັບໃຜ? ມາພີ່ນ້ອງ ຖືວ່າເຮັດກິນຮຽບຮ້ອຍແລ້ວ ເອົາເຂົ້າມາເບິ່ງໃກ້ໆ ນີ້ມີແຕ່ເຮົາປົງແລ້ວ ເອົາເຂົ້າມາໃກ້ໆອີກ ຈີ່ໆເລີຍ ເອີ ໃຫ້ເຫັນແບບຄັກໆໂລດນະ ນີ້ ໂອ້ຍ ນ້ອງ ກົບຄັກອີ່ຫຼີ. ຕົບທ້າຍເນາະ ເຮົາບໍ່ໄດ້ມີ ອີຫຍັງວະ ບໍ່ມີໃບຫຍັງກໍ ໃສ່ຜັກຂະແຍງ ເຮົາຕົບທ້າຍດ້ວຍເອົາຜັກນາງຕູ້ລົງກໍໄດ້ ປຸບ ຮຽບຮ້ອຍ. ໂອເຄ ກວກຄືເກົ່າ ຮຽບຮ້ອຍເດ້ບັດນີ້ນະ ປົງກ່ອນ ໄປ ມາພີ້ ເຮົາຊິກິນເຂົ້າກ່ອນໄດ້ບັດນີ້. ເອີ ຈັ່ງໃດກໍຍ້າຍອັນນັ້ນອອກເລີຍ. ຍ້າຍເຄື່ອງອອກກ່ອນ ປານນີ້ກ່ອນ ດຽວຈັກໜ້ອຍເນາະ ອາຫານການກິນເຮົາເຮັດຮຽບຮ້ອຍແລ້ວນີ້ ປຶບ ນີ້ ໂອ້ ພີ່ນ້ອງເອີຍ ອາຍຕວດໆໂລດເນາະ ອາຫານແຊບ. ເອົາ ເຮັດກ່ອນ ເຮັດກ່ອນ ເລັ່ງກ່ອນ ເລັ່ງກ່ອນ ແລ້ວຈະເຮັດຕາມຫຼັງກໍໄດ້ ແລ້ວຕົວນີ້ກ່ອນເນາະ ໂອເຄ. ພີ່ນ້ອງ ດອກໄຟນີ້ເພິ່ນໃສ່ດອກໃຫຍ່ ແຈ້ງຄັກເລີຍເນາະ ໃສ່ດອກໜຶ່ງຢູ່ທາງນອກນີ້ ເພາະວ່າໄຟແຖວນີ້ມັນບໍ່ຄ່ອຍຢາກພໍປານໃດເນາະ ຄັນເຮົາໃສ່ຫຼາຍດອກກໍບໍ່ມີຄວາມໝາຍ ແຕ່ວ່າໃນອະນາຄົດກໍບາງທີ ຊິເອົາໂຊລາເຊວມາຕິດທາງດ້ານຂ້າງນີ້ ແລ້ວກໍດ້ານຂ້າງນີ້ເນາະ ປະມານນີ້ພີ່ນ້ອງ. ນີ້ ອັນນີ້ຄືເພິ່ນກຳລັງເດີນລະບົບສາຍໄຟ ກະໃຊ້ກິບເນາະພີ່ນ້ອງເນາະ ມັນກະຊິຊ້າແດ່ໜ້ອຍໜຶ່ງ ນີ້ ເນື່ອງຈາກວ່າໂຕເປັນລາງໃສ່ໜີບກັບອັນນີ້ເລີຍນີ້ ມັນບໍ່ມີພີ່ນ້ອງເອີຍ ກໍເລີຍຕ້ອງໄດ້ໃຊ້ກິບສາກ່ອນເນາະ. ເຮົາເອົາຊ່າງມາຈາກເມືອງເຊໂປນພຸ້ນໄດ໋ນີ້ເນາະ ຊ່າງເພິ່ນກໍຍັງໂສດຢູ່ເດ້ ເພິ່ນກໍມາເຮັດ. ອ້າວ ສອງສາວມາແລ້ວ ມາແຕ່ໄຮ່ບໍ່? ມາແຕ່ສວນ. ມາແຕ່ສວນເນາະ ສະບາຍດີສອງສາວ. ສະບາຍດີ. ໂຕນີ້ສອງສາວ ທິດາກັບວາດສະໜາພີ່ນ້ອງ. ເອົາ ປິ່ນມາທາງພີ້ ມັນບໍ່ຢາກເຫັນປານໃດທາງນີ້ເນາະ. ເອີ ນີ້ ເອົາ ຊິໄດ້ແສງສະຫວ່າງແລ້ວບັດນີ້ເນາະ ທີມງານຊ່າງເຮົາມາເຮັດໃຫ້ແລ້ວເນາະ ຊ່າງອຸ້ມຈັດໃຫ້ແລ້ວ. ນີ້ມີດອກໄຟທາງນອກນີ້ດອກໜຶ່ງນີ້ເນາະ ດອກໃຫຍ່ ອັນນີ້ຄັກເນາະ ແລ້ວກໍທາງໃນນີ້ກໍ ທາງໃນນີ້ຫ້ອງໂຖງນີ້ດອກໜຶ່ງເນາະ ແມ່ນບໍ່ຊ່າງອຸ້ມ? ແລ້ວກະໃນຫ້ອງເຂົາເຈົ້າສອງຫ້ອງນະ ຫ້ອງລະດອກເນາະ ດອກໄຟເນາະ ຫ້ອງນ້ຳອີກດອກໜຶ່ງ ຫ້ອງຄົວດອກໜຶ່ງເນາະ ກະຊິປະມານນີ້ພີ່ນ້ອງ ມີ ໜຶ່ງ ສອງ ສາມ ສີ່ ຫ້າ ຫົກດອກ ທັງໝົດຫົກດອກ ເກົ້າດອກບໍ່? ທັງໝົດເກົ້າດອກ ຕົວໃດແດ່? ສອງຂ້າງໃສ່ ໂອ້ ໃສ່ສອງຂ້າງນີ້ບໍ່? ໂອ້ ສະແດງວ່າຫ້ອງໂຖງນີ້ສາມດອກ ຫ້ອງໂຖງນີ້ສອງ ໜຶ່ງ ສອງ ໜຶ່ງ ສອງ ກໍສາມພຸ້ນເດ້ຊະ ຕົວໃດ? ຫັ້ນເດ້ຊະ ຢູ່ເທິງນະບໍ່ແມ່ນ? ຕົວນີ້ໜຶ່ງ ສອງ ຕົວນີ້ ເອີ ສອງຂ້າງທາງນອກ ເອີ ໃສ່ທາງຂ້າງພ້ອມ ໂອເຄ ປ້ອງກັນເນາະ ປ້ອງກັນ ຢ້ານ ຢ້ານກະສື ອີຫຍັງເກາະ? ໂຄສະນາຢ້ານກະສື ຢ້ານກະສື ກະສືມາແຕ່ທາງໃດອີກແລ້ວບາດນີ້ ບໍ່ມີຕິບໍ່? ວ້າວ ຢ້ານກະສືເຂົ້າທາງ ຢ້ານກະສືເຂົ້າທາງຊ່ອງລົມ ອັນນີ້ຊ່ອງລົມຍັງຊິຫາແນວປິດຢູ່ ຊິໄດ້ໄປເອົາຊື້ຕາໜ່າງເຫຼັກແມ່ນຫຍັງມາປິດໄວ້ເນາະ ຕິດໄວ້ເລີຍ ໝົດທັງຫ້ອງນອນເຂົາເຈົ້າ ທັງນອກທັງໃນປິດໝົດເລີຍເນາະ. ມື້ອື່ນນີ້ໄປໃສມື້ອື່ນ? ໄປເຮັດວຽກ ໄປເຮັດວຽກອີກ ເຮັດວຽກຢູ່ໃສ? ສວນຫຍ້າ ສວນຫຍ້າຕົວນີ້ ໂດຍ ໄປຕອນເຊົ້າເດີ ຕອນທ່ຽງນີ້ລະມາ ພໍດີຕອນແລງຝົນບໍ່ຕົກ ອ້າຍຊິພາເຈົ້າໄປຕາໂອ້ຍ ໂດຍ ໄປຊື້ເຄື່ອງເຂົ້າເນາະ ໂດຍ ໝົດສາມສາວ ໄປນຳກັນເນາະ ໄປນຳກັນ ໄປນຳກັນເນາະ ສາມຄົນເລີຍເນາະ. ໂອ້ ໄດ້ໝາກໄຟມາອີກເນາະ ນີ້ ເພິ່ນໄດ້ໝາກໄຟ ໃຜ ວາດສະໜາບໍ່ເປັນຄົນຂຶ້ນ? ເອີ ເຕັມ ຂຶ້ນກົກໃດນີ້ຫາ? ກົກໄມ້ຫຼາຍຢູ່ນັ້ນ. ເອີ ແມ່ນແຫຼະ ຖືກແຕ່ວ່າກົກໄມ້ຫຼາຍ ຕົ້ນໄມ້ວ່າ ຕົ້ນໄມ້. ໂອ້ຍ ເປັນສະບັດ ຊ່າງຍັງບໍ່ທັນລົງຢູ່ຫ້ອງກິນເຂົ້າ ກໍບໍ່ຍອມກິນ ເພິ່ນເຫັນອັນນ້ອງໆເພິ່ນມາແລ້ວເນາະ ຟ້າວເຮັດເພິ່ນວ່າ ໄດ້ໃຊ້ຕອນແລງເລີຍນີ້ ໄດ້ກຳລັງໃຈເນາະ ໄດ້ກຳລັງໃຈດີ ໃຫ້ຕອນແລງໃຫ້ສຳເລັດເພິ່ນວ່າເນາະ ເພິ່ນມາຕິດຕັ້ງນີ້ ຖືວ່າມາຕັ້ງແຕ່ເຊົ້າ ແຕ່ວ່າເພື່ອຊິຊື້ເຄື່ອງຂອງຫຍັງອອກມາກໍຈົນທ່ຽງພີ່ນ້ອງເອີຍ ເພິ່ນເກັບລາຍລະອຽດເລີຍ ເພິ່ນມາສ້າງຂອງແທ້ ບອກເບີໂທເລີຍເດີ 977 92258 ສາມາດຕິດຕໍ່ ໄດ້ ຕິດຕໍ່ຫາໄດ້. ດຽວຈັກເບີໃຜບໍ່ຈັກ ອັນນີ້ຈັກເຂົ້າມາ ຕິດຕໍ່ໄດ້. ປະມານນີ້ເນາະ ຫ້ອງໂຖງນີ້ແມ່ນມີຢູ່ສອງດອກເນາະ ນີ້ດອກນີ້ ແລ້ວກໍດອກພຸ້ນເນາະ ທາງນອກນີ້ດອກໜຶ່ງ ເປັນສາມ ຄັນເຮົາຕິດຫຼາຍກໍສາວໆເພິ່ນບໍ່ເປີດໝົດດອກ ເພາະວ່າເພິ່ນປະຢັດໄຟ ຖອຍໄປຖອຍມາໄປຢຽບທິດາແລ້ວພຸ້ນແຫຼະເນາະ ໂອ້ ແຮງເລີຍເນາະ. ເອີ ເອົາຈັກຖ້ວຍ ເອົາຈັກຖ້ວຍ ໂດຍ ສາມຖ້ວຍ ສາມຖ້ວຍ ຢາຍໆເລີຍນີ້. ອັນນັ້ນແນວກິນໄດ້ນັ້ນໃດ ປານ້ອຍນັ້ນ ເອົາມາໃກ້ໆ ໂຕນີ້ ຍໍມາ ຢ່າດຶງເດ້ ດຶງມັນຊິອັນນັ້ນ ເອົາມາ ແກງໜໍ່ໄມ້ເລີຍເດ້ ມື້ນີ້ເດ້. ຫອມ. ຫອມບໍ່? ໂດຍ. ບໍ່ມີເບື່ອແກງໜໍ່ໄມ້ນີ້ເນາະ ຊ່າງອຸ້ມນີ້ກໍຢາກແຕ່ເນາະ ແກງໜໍ່ໄມ້. ເອົາຕັບເລີຍ. ເອົານ້ຳມັນນຳ ເອົານ້ຳ ບັດນີ້ ເຕັມ ຢາກແກງໜໍ່ໄມ້ ແມ່ນແຫຼະ ແນວອື່ນກໍບໍ່ຢາກເດ້ວ່າ ຢາກໄປກິນແກງໜໍ່ໄມ້ ກໍຈັດໃຫ້ຊະເນາະ. ແນວອື່ນ ອາຫານອື່ນກໍບໍ່ມັກ ຊີ້ນກໍເຈັບແຂ້ວເພິ່ນວ່າ. ເຈັບແຂ້ວ. ຕັກເອົາຕອນມາໃສ່ກ່ອນ ທຳອິດ ແລ້ວຈະນ້ຳຕາມຫຼັງ. ເຂົ້າກ່ອນມີແຮງເນາະ. ເອົາຕອນໜໍ່ໄມ້ນຳ. ເຂົ້າ 2 ຊົ່ວໂມງ. ເອົາໜໍ່ໄມ້ ໜໍ່ໄມ້. ໜໍ່ໄມ້ເບິດແລ້ວ. ຍັງ ຍັງ ເອົາໂລດ ຕັກໃສ່ເລັມໆ ແຖວນັ້ນລະ. ມາພີ່ນ້ອງ ກິນເຂົ້າກິນນ້ຳນຳກັນ. ເມນູມື້ນີ້ເນາະ ຈັດໄປເລີຍ ແກງໜໍ່ໄມ້ພີ່ນ້ອງເອີຍ. ເອົາ ບໍ່ຢາກກິນກໍອົດທົນເດ້ເນາະ. ທີມງານຊ່າງເຮົາກິນແກງໜໍ່ໄມ້ໄປກ່ອນເນາະ ຕອນແລງໆ ຈັ່ງພາໄປກິນຕົ້ມໄກ່ເນາະ ພາໄປກິນປີ້ງປອກປີ້ງເປັດເອົາ. ຕອນນີ້ກິນແກງໜໍ່ໄມ້ຊະກ່ອນ. ມາ ທິດາ ປາດສະໜາ ກິນເລີຍ. ຕ່າງເຮົາບໍ່ຢາກກິນຊີ້ນ ກິນແຕ່ເຈັບແຂ້ວ ກິນແກງໜໍ່ໄມ້. ຊີ້ນກໍເບື່ອແລ້ວ ທີມງານວ່າ ເບື່ອໝົດກວນຄູ່ແນວລະ. ຍັງມາເຫັນໄວ້ ເນາະ. ໄດ້ໆ. ພໍ່ເຖົ້າເອີຍ. ເອົາ ຍັບ ຈັ່ງໃດພໍ່ເຖົ້າມານັ່ງ. ພໍ່ເຖົ້າເພິ່ນກໍມາເດ້ພີ່ນ້ອງ ກິນເຂົ້າກິນນ້ຳ. ພໍດີສອງສາວເພິ່ນກໍມາແຕ່ເຮັດວຽກ ແຕ່ເຮັດວຽກແຕ່ສວນເນາະ ແຕ່ເສຍຫຍ້າ ມາກໍພໍດີເລີຍ ກິນເຂົ້າກິນນ້ຳນຳກັນ. ເອົາ ຍັບໄປອີກ ຍັບໄປຫາຊ່າງອຸ້ມ. ພໍ່ເຖົ້າເຂົ້າມາ ພໍ່ເຖົ້າ. ກິນເຂົ້າເດີ. ຈ້າໂດຍ ຈ້າໂດຍ. ມາເດີ ຈານມາໂຕະເດີ. ເອົາຈານມາຮອງເຂົາເຈົ້ານະ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ້ຍ.